ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາສາທິດວິທີການຕັ້ງແອັບມືຖືເບິ່ງກ້ອງວົງຈອນປິດ. ກ້ອງວົງຈອນທີ່ເຮົາຈະເອົາມາສາທິດມື້ນີ້ຈະເປັນຍີ່ຫໍ້ CP Plus ລຸ້ນມັນແມ່ນ CPER1606E2T. ໂຕນີ້ຈະເປັນລຸ້ນ 16 ກ້ອງ. ກ່ອນອື່ນລະແມ່ນເຮົາຕ້ອງໄດ້ສຽບສາຍແລນໃຫ້ກັບເຄື່ອງເນາະ, ຕ້ອງມີອິນເຕີເນັດ ສຽບຈາກເຣົາເຕີມາ ແລ້ວກໍມາເຂົ້າຫົວ DVR ນີ້ ແລ້ວກໍຕໍ່ສາຍກ້ອງ. ໂຕນີ້ຈະເປັນລຸ້ນ 16 ເນາະ, ລຸ້ນ 16 ພອດ. ໂຕນີ້ເຮົາມາສາທິດກ້ອງ ກ້ອງໜຶ່ງ. ເຮົາມາເບິ່ງທີ່ໜ້າຈໍເລີຍ, ເຮົາມາຕັ້ງຄ່າເນາະ. ໂຕນີ້ກ້ອງເຮົາໄດ້ສາທິດໄວ້ທີ່ກ້ອງໜຶ່ງເນາະ. ຄລິກເມົາສ໌ຂວາມາທີ່ເມນ. ລະຫັດນີ້ ເບື້ອງຕົ້ນນີ້ຖ້າເຮົາຍັງບໍ່ທັນປ່ຽນລະຫັດ ມັນຈະເປັນແອດມິນ, ຢູເຊີແອດມິນ, ລະຫັດແອດມິນເນາະ. ລະຫັດຄືກັບຢູເຊີເລີຍ. ເຮົາກໍມາຄລິກໃສ່ເປັນແອດມິນ. ໂອເຄ ແລ້ວຄລິກເອັນເທີ ແລ້ວກໍມາຄລິກໂອເຄເນາະ. ຫຼັງຈາກນັ້ນມາທີ່ເນັດເວີກ, ເນັດເວີກແລ້ວໂຕນີ້ຈະເປັນແມນວນເນາະ, ຈະເປັນແມນວນ ກໍຄືເຮົາກຳນົດ IP ເອງ, ແຕ່ວ່າເຮົາຈະຄລິກໃສ່ໂຕນີ້ DHCP Enable ກໍຄືໃຫ້ເຣົາເຕີມັນແຈກ IP ມາເອງເນາະ, ກໍຄືມັນຮັບ IP ໂອໂຕ້. ຫຼັງຈາກນັ້ນມາໂຕນີ້ ຄລິກໃສ່ໂຕນີ້ເນາະ HS ດາວໂຫຼດ ກໍຄືຈະຕິກໃສ່ສອງອັນ, ກໍຄືຈະມີໂຕນີ້ ແລ້ວກໍມີໂຕນີ້. ຫຼັງຈາກນັ້ນຄລິກໂອເຄ. ຫຼັງຈາກເຮົາເຊັດຄ່າຢູ່ໃນເນັດເວີກ ຫຼືວ່າຢູ່ໃນ DVR ຮຽບຮ້ອຍແລ້ວ, ເຮົາກໍມາທີ່ກ້ອງໂທລະສັບຂອງເຮົາເພື່ອຈະດາວໂຫຼດແອັບ. ເຮົາຕິກໃສ່ເນັດເວີກຄືເກົ່າ ແລ້ວມາທີ່ໂຕນີ້ນະ, ມາທີ່ເນັດເຊັດຕິ້ງ ແລ້ວມາທີ່ຕົວລຸ່ມສຸດເລີຍ, ມັນຈະຂຽນວ່າ Install On ແລ້ວເຮົາກໍດັບເບິນຄລິກໃສ່ມັນ. ແລ້ວມັນຈະເຫັນ QR code ເພື່ອໃຫ້ເຮົາດາວໂຫຼດແອັບ. ເຮົາກໍເປີດມາທີ່ກ້ອງຂອງເຮົາປຶບ ແລ້ວເຮົາກໍມາສະແກນເອົາ. ມັນຈະເຫັນຢູ່ດ້ານເທິງເນາະ, ມັນຈະໃຫ້ເຮົາ ມັນຈະມີລິງໄປທີ່ App Store ເຮົາກໍຕິກໄປ. ຫຼັງຈາກນັ້ນເຮົາກໍຕິກໃສ່ດາວໂຫຼດ. ຖ້າຫາກຂອງທຸກຄົນທີ່ວ່າມັນຂຶ້ນ Apple ID ເນາະ, ໃຫ້ໃສ່ລະຫັດ Apple ID ເຮົາກໍໃສ່ລະຫັດໄປ. ໂຕນີ້ຂ້ອຍເຄີຍດາວໂຫຼດແລ້ວ ມັນຈະບໍ່ໃຫ້ໃສ່. ຫຼັງຈາກມັນດາວໂຫຼດຕິດຕັ້ງຮຽບຮ້ອຍແລ້ວ ເຮົາກໍຄລິກເປີດໄປເລີຍ. ແລ້ວກໍອະນຸຍາດ ອະນຸຍາດໄປ. ໂຕນີ້ເນາະ ມັນຈະມີຢູ່ສອງກໍລະນີ. ກໍລະນີໜຶ່ງກໍຄືເຮົາຕ້ອງໄດ້ລົງທະບຽນ Register User. ກໍລະນີທີສອງກໍຄືເຮົາເຂົ້າເປັນແບບ Local Login ກໍຄືຈະບໍ່ໄດ້ລົງທະບຽນ. ຕອນນີ້ເຮົາຈະສາທິດໄປທີ່ Local Login ເດີ້, ເຮົາຈະບໍ່ລົງທະບຽນຢູ່ໃນແອັບນີ້, ເຮົາຈະຕິກໃສ່ Local Login ແລ້ວມັນມີເຄື່ອງໝາຍບວກຢູ່ເທິງ, ເຮົາກໍຕິກໃສ່ເນາະ. ໂຕເທິງນີ້ Device Name ເຮົາຈະໃສ່ຈັ່ງໃດກໍໄດ້. ໂຕນີ້ຂ້ອຍຊິສາທິດເປັນ DVR ໜຶ່ງ, ຂ້ອຍຈະໃສ່ເປັນຕົວຢ່າງໂຕນີ້. ຫຼັງຈາກນັ້ນມັນຈະຂຽນວ່າ Serial Number ເຮົາກໍຕິກໃສ່ໂຕໝ່ອງທີ່ວ່າເປັນຮູບ QR ນີ້. ແລ້ວເຮົາສັງເກດວ່າຢູ່ລຸ່ມຂອງ QR ນີ້ມັນຈະມີຄຳວ່າ Next ເຮົາຕິກໃສ່ຄຳວ່າ Next ແລ້ວໂຕນີ້ໃຫ້ເຮົາເອົາຕິກໃສ່ໂຕນີ້ ແລ້ວເຮົາເອົາໜ້າຈໍມາສະແກນກັບ Serial ໂຕນີ້ ແລ້ວເຮົາຈະໄດ້ເລກ Serial ຂອງເຄື່ອງນີ້ມາເນາະ. ແລ້ວມັນຈະຂຽນວ່າ Username ແລະ Password ໂຕລຸ່ມນີ້ເຮົາເອົາຢູ່ໃສ? ເຮົາເອົາຕອນທີ່ເຮົາລັອກອິນເຂົ້າມາ. ໂຕນີ້ User ທີ່ເຮົາລັອກອິນເຂົ້າ DVR ຄັ້ງທຳອິດເລີຍ. ໂຕນີ້ເຮົາຈະໃສ່ເປັນ Admin ເນາະ ຕາມໂຕນີ້ເລີຍ User Admin. ໂຕລຸ່ມ Password Password ກໍເປັນ Admin. ແລ້ວພອດນີ້ເດ ເຮົາຊິເອົາໂຕໃດ? ໂຕນີ້ເຮົາເຂົ້າລັອກອິນເຂົ້າໄປໃນເຄື່ອງກ່ອນ. ເຮົາເຂົ້າມາເນັດເວີກຄືເກົ່າເດີ້ ເຂົ້າມາເນັດເວີກ ແລ້ວມັນຈະຂຽນວ່າ HTTP ພອດ ເຮົາຈະເອົາພອດໂຕນີ້ມາໃສ່ໂຕນີ້ເນາະ ໃສ່ໄປເລີຍ ພອດ 80 ນະ ເຮົາກໍຕິກເຂົ້າໄປ ເຮົາກໍລໍຖ້າໃຫ້ເຄື່ອງມັນອັບເດດສະເຕຕັສ. ຕອນນີ້ເຄື່ອງມືຖືເຮົາກັບ ກ້ອງວົງຈອນປິດນີ້ມັນໄດ້ເຊື່ອມກັນຮຽບຮ້ອຍແລ້ວ. ເຮົາລອງຕິກເຂົ້າໄປໃນໂຕນີ້ນະ ມັນຈະມີກ້ອງຂຶ້ນມາ. ຖ້າວ່າກ້ອງເຮົາມັນຕໍ່ 16 ໂຕ ມັນກໍຈະຂຶ້ນ 16 ໂຕ, ແຕ່ວ່າຕອນນີ້ເຮົາຕໍ່ໄວ້ແຄ່ໜຶ່ງໂຕ ກໍຄືກ້ອງແຄມເມຣາໜຶ່ງ. ເຮົາຕິກໃສ່ໄປທີ່ແຄມໜຶ່ງນະ ເນາະ. ອັນນີ້ຢູ່ໃນມືຖືກັບຢູ່ໃນເຄື່ອງກໍຖືວ່າຄືກັນລະ. ຕອນນີ້ເຮົາສາມາດເບິ່ງກ້ອງວົງຈອນປິດຜ່ານມືຖືໄດ້ຮຽບຮ້ອຍແລ້ວ.